ສະໜາມກອບລອງແທງແມ່ນບໍ່ເຈົ້າ? ແມ່ນ. ສະໜາມກອບລອງແທງຂອງຫວຽດນາມເນາະ ຢູ່ຖະໜົນທ່າເຮືອ ໃກ້ກັບຖະໜົນທ່າເຮືອ ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງ. ທາງຄອນກຣີດເຂົ້າໄປ. ຢູ່ນີ້ມັນເປັນໂຮງແຮມບໍ່ເຈົ້າ? ບໍ່ຮູ້ເດ້. ໜ້າຈະເປັນໂຮງແຮມ ເປັນອາພາດເມັນເນາະ. ໄດ້ເຂົ້າໄປ. ຕອນກາງຄືນກໍເປີດໄຟງາມເດ້ ຖ້າເຂົ້າມານະ. ມັນເປັນຫຍັງແດ່ນີ້? ອີ່ຫຍັງເກາະ ໂກນຟຸກຣີສອດ. ໂອ້ ເປັນຣີສອດ ເປັນທັງຣີສອດ ເປັນທັງອັນ ມັນມີໂຮງແຮມບ້ານພັກພ້ອມເດ້ ເປັນຣີສອດ. ຖ່າຍຄລິບໄປ ມັນສະໜາມກອບ. ເອົາ ເສັ້ນນີ້ເຮົາອອກ ສາມາດຕັດອອກໄປທາງອັນ ບ້ານຄຳສະຫວາດເນາະ. ໂອ້ ອອກດົງຄຳຊ້າງກ່ອນເນາະ ຈະຄ່ອຍໄປຕໍ່ ອອກດົງຄຳຊ້າງ. In 400 meters, turn left. ເປັນເຮືອນ ສະໜາມກອບກໍໃຫຍ່ຢູ່ເດ້ເນາະ ເຂົ້າໄປທາງນັ້ນ ແມ່ນເບິດສະໜາມກອບແມ່ນນະ. Turn left. ອອກດົງຄຳຊ້າງອັນນີ້ນະ ອອກຊ້າຍມືແມ່ນບໍ່ເຈົ້າ? ໂອ້ ເດ້ ມັນມີປະຕູໂຂງຢູ່ນີ້ອີກ ທາງອອກ ທາງເຂົ້າ ທາງໜ້າ ທາງໜ້າເຂົ້າທ່າເຮືອ ເຮົາກະ Continue for 1.5 kilometers. ມາສອດບ້ານດົງຄຳຊ້າງ. ໂອ້ ເທື່ອໜ້າມານີ້ກໍມາທາງນີ້ກໍໄດ້ເລີຍນີ້ນະ ມາຂົວນະ ແລ້ວອອກຖະໜົນທ່າເຮືອຄືເກົ່າແມ່ນບໍ່? ດົງຄຳຊ້າງ. ອອກເສັ້ນໃນດົງຄຳຊ້າງເດີ ຜ່ານໃສນໍ? 300 meters, turn right. ໂອ້ ມັນມາສອດຖະໜົນຕັດແຖວອັນລະຫວ່າງໄກໂຮງງານເບຍເຂົ້າມາແມ່ນບໍ່ເນາະ? ເຂົ້າມາທາງນີ້ຖືກ. Turn right. ໂອເຄ ແມ່ນແລ້ວ ເຂົ້າມາດົງຄຳຊ້າງ. ຮູ້ແລ້ວບາດນີ້ ຕົວນີ້ມັນເຂົ້າເບື້ອງໃດບາດນີ້? In 300 meters, turn left. ໃກ້ສະກາຍມາກ ກົງກັນຂ້າມສະກາຍມາກ. ໂອເຄ ດົງຄຳຊ້າງຕອນນີ້ ລ້ຽວຊ້າຍແມ່ນບໍ່ເຈົ້າ? Turn left. Continue for 1.5 kilometers. ແລະເສັ້ນນີ້ຈະອອກໄປທາງຖະໜົນກຳແພງເມືອງນີ້. ໂອເຄ. ຄັນເຮົາໄປຜ່ານຖະໜົນຕັດໃໝ່ແລ້ວເຂົ້າມານີ້ໄກເດ້ເນາະ. ຕອນນັ້ນ 450 ປີແລ້ວເຂົ້າມາ ໄກ. ແລ້ວເຂົ້າມາເປັນຍັງກັບມາພີ້ອີກ ຖືວ່າໄກເຕີບເດ້ ໄກ. ນີ້ເຮົາກໍໄດ້ເສັ້ນທາງໃໝ່ແລ້ວບາດນີ້ ໄກເຕີບແລ້ວ. ໃສ່ຖະໜົນກຳແພງເມືອງ. In 400 meters, turn right. ໄປສຸດສາມແຍກນີ້ແລ້ວລ້ຽວຂວາໄປ. ເຈົ້າ. ຊິຣິເພິ່ນຈື່ທາງແລ້ວບາດນີ້ ເພິ່ນບອກ. ນີ້ມາເຖິງຮອດນີ້ແມ່ນຖະໜົນກຳແພງເມືອງ. Turn right. ໄປໜອງໄຮ ດອນກອຍ.